ສະໜັບສະໜູນໂດຍຮ້ານຂາຍຢາຂາວພອນ ສະຖານທີ່ຕັ້ງຢູ່ບ້ານປານາ ເມືອງມະຫາໄຊ ແຂວງຄຳມ່ວນ ເສັ້ນທາງອອກໄປເມືອງໄຊບົວທອງ. ຖ້າທ່ານເປັນໄຂ້ ເປັນຫວັດ ເປັນໄອ ໃຫ້ຄິດເຫັນຮ້ານຂາຍຢາຂາວພອນ ພອນ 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 ພອນ. ອັນນີ້ບໍ່ແມ່ນສຽງເອໂຄເດີ. ເບີໂທຕິດຕໍ່ 59524440. ໂຮງງານນ້ຳດື່ມ ແລະ ນ້ຳກ້ອນເນລະມິດ ສະອາດ ດື່ມແຊບ ປອດໄພ ໃຫ້ຄິດເຫັນໂຮງງານນ້ຳດື່ມ ແລະ ນ້ຳກ້ອນເນລະມິດ. ເບີໂທ 020996999922. ຄຳເຕືອນ ຖ້າຟັງແລ້ວບໍ່ເຂົ້າກະແຕ ກະລຸນາກັບໄປຟັງອີກຮອບ. ກາບສະບາຍດີພີ່ນ້ອງປ້ອງປາຍ ມາອັບເດດສະຖານະການບ້ານເມືອງວ່າຕອນນີ້ນັ້ນເປັນແນວໃດ. ມາເລີ່ມກັນທີ່ຂ່າວແລກ ຫາບໍ່ພໍ ມາຕໍ່ກັນທີ່ຂ່າວສອງກັນເລີຍ. ໃນວັນທີ 20 ເດືອນ 7 2025 ເກີດເຫດໂຈນຊຸດດຳພ້ອມອາວຸດຄົບມືບຸກເຂົ້າປຸ້ນຮ້ານຂາຍຄຳມາລາຍຢູ່ສະຫວັນນະເຂດ ໂດຍໂຈນດັ່ງກ່າວໃຊ້ເວລາພຽງ 1 ນາທີ ສາມາດກວາດເອົາຄຳໄປໄດ້ມູນຄ່າກວ່າ 300 ກວ່າບາດຄຳ. ຫຼັງຈາກນັ້ນໄດ້ຫຼົບໜີໄປໂດຍລົດເກັງສີດຳບໍ່ມີປ້າຍທະບຽນ ແລະ ຕໍ່ມາພົບວ່າລົດເກັງຄັນທີ່ໃຊ້ກໍ່ເຫດນັ້ນຖືກໂຈນຈູດຖິ້ມເພື່ອທຳລາຍຫຼັກຖານເປັນທີ່ຮຽບຮ້ອຍ ແລະ ເອົາໂຕຫຼົບໜີໄປຢ່າງລອຍນວນ. ເຊິ່ງຕໍ່ເຫດການດັ່ງກ່າວນີ້ ເຈົ້າຂອງຮ້ານໄດ້ຕັ້ງລາງວັນນຳຈັບມູນຄ່າກວ່າ 500 ລ້ານກີບ ຖ້າໃຫ້ເບາະແສ ແລະ ນຳຈັບໄດ້ພ້ອມຂອງກາງ. ມາຕໍ່ກັນທີ່ຂ່າວພົບສົບຊາຍໄຫຼມາຕາມນ້ຳຂອງທີ່ບ້ານດອນຂຽວ ເມືອງໜອງບົກ ແຂວງຄຳມ່ວນ ໂດຍຄາດວ່າໜ້າຈະເປັນຄົນດຽວກັນກັບຄົນທີ່ຖືກລົດກະບະຕຳ ແລະ ອຸ້ມຂຶ້ນລົດໃນວັນທີ 11 ເດືອນ 7 2025 ທີ່ບ້ານຈຳປາ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນທີ່ຜ່ານມາ ເພາະວ່າເອກະສານທີ່ພົບໃນສົບກົງກັບເອກະສານລົດຈັກທີ່ຖືກຕຳໃນມື້ນັ້ນ. ສ່ວນຄົນຮ້າຍຍັງລອຍນວນເໝືອນເດີມ. ຈົບຂ່າວ ເບິ່ງແລ້ວກໍແຊບ ໄປໃສ່ທີ່ມາແນ່ ຂອບໃຈ.